ເຮືອນເຂົາເຈົ້າຄັກໆນະ ປະຕູບັງອຽມນີ້ບາກໃຫຍ່ໆເລີຍ. ເຮືອນນີ້ປະມານຈັກປີລະ? ເຮືອນນີ້ ເຮືອນນີ້ບໍ່? ເອີ 18 ປີ. ອັນນີ້ຄືເຄື່ອງລາກແກ່ ເຂົາຈະໃສ່ຄວາຍໃສ່ງົວໄດ໋ ຄືລາກແກ່ເຄື່ອງຕ່າງໆນີ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເບື້ອງນັ້ນຈະເປັນປະເທດຫວຽດນາມ. ເອີ ແມ່ນອີ່ຫຼີພີ່ນ້ອງເອີຍເນາະ ເບື້ອງນັ້ນຈະເປັນປະເທດຫວຽດນາມ. ແຕ່ວ່າກ່ອນເຮົາຈະຂ້າມໄປໄດ້ນີ້ ເຮົາຕ້ອງໄດ້ຍ່າງຂ້າມລຳທານແບບຊີ້ໄປໄດ໋. ຈະບໍ່ມີອັນຮົ້ວຊາຍແດນໃດ໋ພີ່ນ້ອງ ທາງເຂດນີ້ ເພາະວ່າລາວກັບຫວຽດນາມຈະຢູ່ຮ່ວມກັນເນາະ. ເອົ້າ ອັນນີ້ຄືບ້ານຫຍັງເກາະ ບໍ່ຄຸຍ? ນີ້ບໍ່? ບ້ານ ເຂົາຮ້ອງຕາລຽບຄືກັນບໍ່? ຕາລຽບແຕ່ເປັນຂອງຫວຽດນາມແມ່ນບໍ່? ເພາະວ່າເຂົາເຈົ້າມາຫາກັນໄດ້ເນາະ. ເອີ ພີ່ນ້ອງ ອັນນີ້ຄືບ້ານຕາລຽບເດີ ທາງໜ້ານີ້. ອັນນີ້ຄືບ້ານຕາລຽບ ແຕ່ວ່າເປັນຂອງຫວຽດນາມພີ່ນ້ອງ. ເວລາເຮົາຈະຂ້າມໄປ ເຮົາຕ້ອງໄດ້ຂ້າມຫ້ວຍແບບຊີ້ ແລະ ເວລາເຮົາຊິໄປ ເຮົາກໍຕ້ອງມີຄົນພື້ນທີ່ພາໄປເທົ່ານັ້ນເດີ. ເຮົາມາຜູ້ດຽວນີ້ໄປບໍ່ໄດ້ເດ້ພີ່ນ້ອງເນາະ. ອັນນີ້ກໍຄືບ່າວຄຸຍ ລາວຊິນຳບ່າວໂນດທົວມື້ນີ້. ເອົາ ເອົາ ຈັກໜ້ອຍເດີນທາງເຂົ້າໄປເບິ່ງພີ່ນ້ອງ ບັນຍາກາດໝູ່ບ້ານຫວຽດນາມ. ກ່ອນທີ່ເຮົາຈະໄປປະເທດຫວຽດນາມໄດ້ນີ້ ມັນກະງ່າຍສຳລັບຄົນພື້ນທີ່ພີ່ນ້ອງ, ແຕ່ສຳລັບເຮົາແລ້ວ ຄົນໃນເມືອງ ຫຼືວ່າຕ່າງແຂວງຊິມາຫຼິ້ນແບບຊີ້ກະຍາກນະ, ຕ້ອງໄດ້ລະມັດລະວັງເນາະ. ຄຳເວົ້າຄຳຈາຕ້ອງລະມັດລະວັງ ມາເຮືອນມາຊານເພິ່ນ ເພາະວ່າທາງເຂດນີ້ກະມີປະເພນີທີ່ວ່າແຕກຕ່າງກັນກັບໝູ່ບ້ານເຮົາ. ເຂດນີ້ຈະບໍ່ແມ່ນເຂດສະຖານທີ່ທ່ອງທ່ຽວທີ່ວ່າໃຫ້ທຸກຄົນມາຫຼິ້ນມາທ່ຽວເດີ ໂຕນີ້ພີ່ນ້ອງ. ບ່າວໂນດມານີ້ກໍຄືບ່າວໂນດຕ້ອງໄດ້ຂໍອະນຸຍາດທາງບ້ານເພິ່ນ ແລ້ວກໍຂໍອະນຸຍາດທາງປ້ອງກັນບ້ານ ຫຼືວ່າກອງຫຼອນເພິ່ນກ່ອນເນາະ ທີ່ວ່າເຮົາຈະເຂົ້າມາໄດ້ນະ. ນີ້ຄືປະເທດຫວຽດນາມເດີພີ່ນ້ອງ. ມາໃນເຂດນີ້ນີ້ ເຮືອນຊານເຂົາເຈົ້າຈະເປັນຄືກັນໝົດນະ ຈະຄືກັນໝົດເລີຍ. ນີ້ ຫວ່າງນີ້ເຂົາຈະເຮັດເຮືອນໃໝ່ເດ້. ທາງເຂດນີ້ນີ້ເຂົາຈະບໍ່ໄດ້ຝັງເສົາເຮືອນເຂົາ ຈະບໍ່ໄດ້ເທຄານພີ່ນ້ອງເນາະ, ແຕ່ວ່າເຂົາເຈົ້າຈະຕັ້ງເສົາໃສ່ພື້ນທີ່ໂຕນີ້ ແລ້ວກໍເອົາເສົາໄມ້ຕັ້ງຕື່ມໃສ່ອີກພີ່ນ້ອງເນາະ. ອັນນີ້ຄືຕີນເສົານະ ນີ້ ໂຕນີ້ຈະເປັນຕີນເສົາເດີພີ່ນ້ອງເນາະ. ໂຕນີ້ຈະເປັນຕີນເສົາຂອງຊາວບ້ານເຂົາເຈົ້າກຳລັງຈະເຮັດເຮືອນ. ຄົນຫວຽດນາມ ຄົນລາວ ກະຊິມີປະເພນີທີ່ວ່າຄືຄ້າຍໆຄືກັນພີ່ນ້ອງເນາະ. ນີ້ ເພິ່ນກຽມຕີນເສົາໄວ້ແລ້ວ ຈັກໜ້ອຍເພິ່ນຊິເຮັດເຮືອນອີກຫຼັງໜຶ່ງຂຶ້ນມາ. ຢູ່ທາງເຂດນີ້ນີ້ມີໄຟຟ້າ ມີນ້ຳປະປາ ເອີຍ ບໍ່ແມ່ນນ້ຳປະປາພີ່ນ້ອງ ນ້ຳລິນເນາະ ນ້ຳລິນ ມີໄຟຟ້າ ມີນ້ຳລິນ ຖືວ່າສະດວກສະບາຍ ແລະ ມີສັນຍານອິນເຕີເນັດນະ. ເຖິງວ່າຈະຢູ່ເຂດບ້ານນອກ ຫຼືວ່າຊົນນະບົດ ແຕ່ວ່າພວກເຂົາກະມີການສື່ສານໂລກພາຍນອກໄດ້. ແຕ່ຄືເຂດນີ້ນີ້ຍອມຮັບວ່າເຂົານີ້ ອັນນັ້ນ ສື່ສານໄດ້ຫຼາຍພາສາພີ່ນ້ອງເນາະ, ບໍ່ວ່າຈະເປັນພາສາຊົນເຜົ່າບຣູ ຊົນເຜົ່າຕຣີນະ ຊົນເຜົ່າປະໂກະກະໂດ ແລະ ພາສາຫວຽດນາມ. ແຕ່ວ່າເປັນພາສາລາວເຮົາກະມີບາງຄົນໄດ້ ມີບາງຄົນບໍ່ໄດ້ພີ່ນ້ອງເອີຍເນາະ. ອ້າວ ໂອ້ ໝາເຫົ່າເຕັມເລີຍ ອາຈໍ ອາຈໍເຫົ່າຂະໜາດເລີຍ. ປ້າ ເຮືອນເພິ່ນນີ້ຄັກຂະໜາດເລີຍພີ່ນ້ອງເນາະ, ເປັນເຮືອນໄມ້ ເປັນເຮືອນໄມ້ນະ. ຄັກອີ່ຫຼີເນາະ ເຮືອນເຈົ້າເນາະ ເຮືອນໄມ້ເລີຍ. ຢ້ຳເດີພີ່ນ້ອງ ບາງຄົນເພິ່ນກະເວົ້າພາສາລາວໄດ້ນະ ບາງຄົນກະເວົ້າພາສາບໍ່ລາວບໍ່ໄດ້. ງາມຂະໜາດເຮືອນເພິ່ນ. ໂອ້ ເປື້ອນ ລຸຍນ້ຳມາ. ເອົາ ດຽວບ່າວໂນດຊິຂຶ້ນໄປຖ່າຍທຳເທິງເຮືອນໃຫ້ເພິ່ນ ຖ່າຍທຳເທິງເຮືອນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໜ້ອຍໜຶ່ງເນາະ. ຂໍຂຶ້ນແດ່ເດີ. ໂດຍ ໂດຍ ເອົາ ຂໍຂຶ້ນເທິງເຮືອນເພິ່ນແຫຼະພີ່ນ້ອງ. ແຕ່ວ່າອາດຈະບໍ່ໄດ້ເຂົ້າໄປໃນດອກ ອ້າຍ ຊິຂໍຖ່າຍທຳຂ້າງໃນເຮືອນໃຫ້ເຂົາໄດ້ເບິ່ງ. ບໍ່ປູກໍໄດ້ອ້າຍ ບໍ່ປູກໍໄດ້ ບໍ່ປູກໍໄດ້ ຄ່ອຍເປື້ອນ ເປື້ອນ. ເອົາ ດຽວບ່າວໂນດຂຶ້ນມາເຮືອນມາຊານມັນກ່ອນພີ່ນ້ອງເອີຍເນາະ. ພາພໍ່ແມ່ພີ່ນ້ອງມາເບິ່ງເຮືອນຊານເພິ່ນ ບໍ່ໃຫ້ຍາກເດີ. ໂອ້ ອັນນີ້ຂ້າງໃນເຮືອນເພິ່ນພີ່ນ້ອງເນາະ. ສ່ວນຫຼາຍເຮືອນທາງເຂດນີ້ຢາກຄ້າຍໆກັນ ຫ້ອງດຽວຫ້ອງໂລ່ງເລີຍເດ້ ທາງເຂດນີ້. ຫ້ອງໂລ່ງເລີຍ. ເຮືອນເພິ່ນສະອາດດີເນາະ. ສະອາດເນາະ. ວົງເນຶກ. ເອົາ ຍັງໝົດ ເອົາ. ເຮືອນຊານເພິ່ນ ຢູ່ກັນຈັກຄົນນະ? ເຈັດແປດຄົນ. ເຈັດແປດຄົນ. ໂອ້ ນອນຢູ່ນີ້ເລີຍ ລູກເມຍພໍ່ແມ່ນອນລຽນກັນເລີຍ. ເຈັດຫ້າແປດຄົນ. ນີ້ຄືປະເພນີເພິ່ນໃດ໋ ເພິ່ນຊວນເຮົາຂຶ້ນມາເທິງເຮືອນເທິງຊານ ແຕ່ວ່າຕີນເຮົາມັນເປື້ອນ ເຮົາເລີຍກໍບໍ່ກ້າເຂົ້າໄປໃນເຮືອນເພິ່ນ ພີ່ນ້ອງເນາະ ຕ້ອງໄດ້ຂໍອະນຸຍາດເນາະ. ໂຍຊັນໂຣຍອະ ເຈື່ອ ເຈື່ອໂຍຊັນ. ຖາມວ່າຫຼົກມັນຕົ້ນແລ້ວບໍ່? ຍັງ ຍັງທັນໄດ້ຫຼົກ. ຂໍອະນຸຍາດເຂົ້າໄປ. ໂອ້ ເຮືອນເພິ່ນນີ້ເປັນເຮືອນໄມ້ ແຕ່ວ່າພື້ນນີ້ຈະເປັນຜ້າກະແຕະເນາະ ເປັນຜ້າກະແຕະ. ນີ້ກໍຄືເພິ່ນຫາທຶນ ຫາທຶນໄດ້ແລ້ວເພິ່ນກໍຈຶ່ງເຮັດໃໝ່ ພີ່ນ້ອງ. ໂອ້ ເປັນໄມ້ທັງໝົດເລີຍ. ຂ້າງເທິງນີ້ ຂ້າງເທິງນີ້ຈະເຮັດເປັນຫວ່າງມ້ຽນເຄື່ອງ. ຕົວນີ້ມັນຫັກແລ້ວນີ້. ໂອ້ ມັນຮັບນ້ຳໜັກໂພດແລ້ວເນາະ ມັນເລີຍຫັກ. ມັນດົນແລ້ວ ມັນດົນແລ້ວ. ເຮືອນນີ້ປະມານຈັກປີລະ ເຮືອນນີ້? ເຮືອນນີ້ບໍ່? 18 ປີ. ໂອ້ 18 ປີ. ແຕ່ນ້ອງຍັງຮຽນນະ. ແຕ່ເຈົ້າຍັງຮຽນ ຈົນໄດ້ລູກໄດ້ຄອບຄົວແລ້ວ. ສ້າງຄອບຄົວແລ້ວກໍຍັງຢູ່ນຳພໍ່ນຳແມ່ເນາະ ມີແຕ່ຫາເງິນເພີ່ມແລ້ວກໍເຮັດເຮືອນໃໝ່ແມ່ນບໍ່? ຄັນແມ່ນ ຍັງບໍ່ມີຫາຫຍັງລະ ມັນຕົ້ນມັນຫຼຸດລະ ຫຼຸດລາຄາແລ້ວ ຫຼຸດລາຄາແລ້ວ. ດຽວນີ້ໂຕນເທົ່າໃດແລ້ວມັນຕົ້ນ? ໂຕນໜຶ່ງບໍ່? ໂດຍ. ໂຕນໜຶ່ງກໍຍັງພັນປາຍເດ້. ພັນປາຍແມ່ນບໍ່? ຖືວ່າເຈົ້າເວົ້າພາສາລາວແຈ້ງເລີຍເນາະ. ພີ່ນ້ອງ ຖືວ່າບ່າວໜວດກໍຍັງພໍໄດ້ລົມພຸ້ນໃດ໋ ເປັນຂໍ້ມູນໃຫ້ກັບອັນພີ່ນ້ອງ FC ທັງຝັ່ງໄທ ທັງຕ່າງປະເທດໄດ້ເບິ່ງນຳກັນເນາະ. ນີ້ແຫຼະຄືເຮືອນຊານເພິ່ນ ຈິງແທ້ໆເລີຍ ຂອງຄົນຊົນນະບົດຫວຽດນາມ ພີ່ນ້ອງເນາະ. ໂອ້ ຍ່າງເລາະໆເບິ່ງໝູ່ບ້ານພີ່ນ້ອງ ເປັນໝູ່ບ້ານນ້ອຍໆນະ ເປັນໝູ່ບ້ານນ້ອຍໆ ແຕ່ວ່າມີມົນສະເໜ່ກໍຄືເຮືອນຊານເຂົາເຈົ້າ ທີ່ແຕກຕ່າງກັບອັນເຮືອນທາງເຂດເຮົາ. ຖ້າບ້ານເຮົາມັນກໍບໍ່ມີແລ້ວແຫຼະພີ່ນ້ອງ ເຮືອນຊານແບບນີ້ ຕໍ່ໜ້າໄປອີກ 10 ປີ 20 ປີຂ້າງໜ້າໄປແຮ່ງຊິບໍ່ມີເລີຍ. ເວລາເຮົາຈະເຂົ້າມາໃນເຂດນີ້ກໍຊິຍາກກວ່າເກົ່າອີກເນາະ. ຖືວ່າເຮົາເຂົ້າມານີ້ກໍຖືວ່າສະບາຍຢູ່ ຖ້າວ່າເຮົາມາອັນກັບຄົນພື້ນທີ່ເຂົາ ພີ່ນ້ອງເອີຍເນາະ ມາກັບຄົນພື້ນທີ່ໄດ້ສະບາຍ. ເບັນຊວນ ສະບາຍດີ ສະບາຍດີ. ໂອ້ ສາລາວ ສາລາວນີ້ໄດ້ແຫຼະ. ໂອ້ ເຮັດຫຍັງອັນນີ້ ເຮັດຫຍັງ? ຈຳວະ ຕ້ອງເປັນພາສາຕຣີ ພາສາບຣູນະ ພາສາປະໂກະ ລົມກັບເພິ່ນໄດ້ພີ່ນ້ອງເນາະ. ອັນນີ້ເພິ່ນກຳລັງຊິເຮັດຮົ້ວສວນເນາະ ໄມ້ພາງແຫຼະ ໄມ້ພາງ ໄມ້ພຸງມາ ແລ້ວກໍມາຕັດ ແລ້ວກໍມາຜ່າແບບຊີ້ແຫຼະ. ຢູ່ໃນເຂດຊົນນະບົດມີຫຼາຍພີ່ນ້ອງ ໄມ້ບ້ານເພິ່ນນີ້ມີຫຼາຍ. ນີ້ຈັບມາເພິ່ນກໍມາຜ່າຈັ່ງຊີ້ເລີຍເນາະ. ເອົາ ນີ້ຄືກິດຈະວັດປະຈຳວັນຂອງຊາວບ້ານເຂົາເຈົ້ານະ ຂອງຊາວບ້ານເຂົາເຈົ້າທີ່ວ່າເຂົາຕ້ອງໄດ້ເຮັດພີ່ນ້ອງ. ມາຈາກໄຮ່ຈາກສວນແລ້ວກໍຈັ່ງມາເຮັດຮົ້ວເຮັດສວນອີກເນາະ. ຕາໂຣ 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 ແປ ເຮັດສວນຜັກ ສວນຜັກແມ່ນບໍ່? ຊິເຮັດສວນຜັກ. ໂອ້ ພຸ້ນສວນຜັກເພິ່ນຢູ່ພຸ້ນເນາະ. ນ້ຳນີ້ ອ້າວ ເຮືອນນີ້ເປັນເຮືອນທີ່ວ່າຍັງກຳລັງສ້າງພີ່ນ້ອງເນາະ ເປັນເຮືອນຫຼັງນ້ອຍໆ ຫຼັງບໍ່ໃຫຍ່ ຢູ່ກັນສີ່ຫ້າຄົນ. ບໍ່ມີໄຟຟ້າເດີພີ່ນ້ອງ ເຖິງວ່າຫຼັກເສົາໄຟຟ້າຈະມາຮອດພີ້ ແຕ່ວ່າເຂົາຈະບໍ່ໄດ້ໃຊ້ເນາະ ໃຊ້ແຕ່ບາງຫຼັງຄາເຮືອນເທົ່ານັ້ນ. ລາວຈະໃຊ້ອັນນັ້ນ ພະລັງງານແສງອາທິດ ພະລັງງານແສງອາທິດກໍຄືຕົວນີ້ແຫຼະເນາະ ຕໍ່ຂຶ້ນໄປໃສ່ເຮືອນລາວເລີຍນະ. ເຮືອນລາວນີ້ຍັງເປັນຊົງເກົ່ານະ ຍັງເປັນຊົງເກົ່າຊົງເດີມ ຂອງຄົນໃນຊົນເຜົ່າຢູ່ຫວຽດນາມພີ່ນ້ອງ. ເວລາເຂົາເຮັດເຮືອນແມ່ນບໍ່ ເຂົາຈະເອົາຫີນຈາກແມ່ນ້ຳນີ້ມາຕັ້ງເອົາພີ່ນ້ອງເນາະ ມາເປັນອັນຕີນຮອງເສົານະ ມາເປັນຕີນຮອງເສົາເລີຍນີ້ ກ້ອນຫີນໃຫຍ່ໆໂລດເດ້ ມາຕັ້ງຢູ່ນີ້. ຍອມຮັບວ່າມັນບໍ່ລົ້ມພີ່ນ້ອງເອີຍເນາະ ມັນບໍ່ລົ້ມ ທົນທານກວ່າເຮືອນນັ້ນເຮົາອີກ. ເຮົາເທຄານເທເສົາບາກໜາໆໜຶ່ງ ຍັງລົ້ມກໍມີໄດ໋ ເວລາອັນແຜ່ນດິນໄຫວ ຫຼືວ່າລົມພາຍຸມາ. ແຕ່ນີ້ຢູ່ສະບາຍເລີຍນະ ຢູ່ສະບາຍເລີຍພີ່ນ້ອງ. ເຮືອນຢູ່ທາງຫວຽດນາມພີ່ນ້ອງເນາະ ກໍຄືເຫັນຊົງເຮືອນເຂົາເຈົ້ານີ້ບໍ່ຄືກັນເລີຍເດ້ ກັບທາງເຮືອນເຮົາເດ້. ເປັນຊົງເຮືອນໄມ້ທີ່ວ່າໃຫຍ່ເນາະ ເຮືອນໄມ້ໃຫຍ່ເຕີບນະ. ໂອ້ ຄັກອີ່ຫຼີພີ່ນ້ອງເອີຍເນາະ ເຮືອນເຂົາເຈົ້າຄັກໆເລີຍ. ປະຕູບັງອຽມນີ້ບາກໃຫຍ່ໆເລີຍເນາະ. ເຮົາມາໃນເຂດນີ້ ເຮືອນເຂົາເຈົ້ານີ້ຈະເປັນຊົງດຽວກັນທັງນັ້ນເລີຍນະ. ນີ້ ຫ້ອງນອນເຂົານີ້ຈະບໍ່ໄດ້ຂັ້ນຫ້ອງນອນເດີພີ່ນ້ອງ ເຂົາຈະເຮັດໃຫ້ເປັນໂລ່ງໃຫຍ່ໆເລີຍຈ້ະເນາະ ເຮັດເປັນໂລ່ງໃຫຍ່ໆເລີຍ. ອາຈໍ ໝາກໍເຫົ່າເປັນປົກກະຕິແຫຼະພີ່ນ້ອງເນາະ ຖ້າວ່າຄົນ ບໍ່ແມ່ນຄົນພື້ນທີ່ມາ. ສະບາຍດີ ສະບາຍດີ. ໂອ້ ເວົ້າພາສາລາວແຈ້ງເລີຍ. ຢູ່ກັບລູກກັບຫຼານອາເຈົ້າເພິ່ນ ຢູ່ກັບອາເຈົ້າ. ນີ້ກໍເຮືອນອີກຫຼັງໜຶ່ງ. ເຮືອນຊານເພິ່ນ ຊົງເຮືອນເນີ້ຍຄືກັນ ແຕ່ວ່າການເຮັດເຮືອນນັ້ນ ບາງຫຼັງກໍເປັນຝາກະແຕະເນາະ ບາງຫຼັງກໍເປັນໄມ້ພີ່ນ້ອງ ກໍຄືເຫັນເນາະ ເປັນແບບຊີ້ໄປໝົດເລີຍ. ເຮືອນຈະຍົກສູງ ຈະຢູ່ຕາມພູຕາມຜາແບບຊີ້ພີ່ນ້ອງເນາະ. ເວລານ້ຳຖ້ວມນີ້ອາດຈະຖ້ວມເຖິງກໍມີໄດ໋ ເພາະວ່າເຮືອນເພິ່ນນີ້ ແຕ່ລະຫຼັງຄາເຮືອນນີ້ຍົກສູງທັງນັ້ນເລີຍນະ. ມາໃນຊ່ວງນີ້ເປັນຊ່ວງທີ່ວ່າຊ່ວງທ່ຽງໆ ພີ່ນ້ອງ ກິດຈະກຳອາດຈະບໍ່ຫຼາຍນະ. ຖ້າວ່າເຮົາມາແຕ່ຕອນປະມານ 3 ໂມງຫາ 4 ໂມງ ກິດຈະກຳຈະຫຼາຍໝູ່ບ້ານເພິ່ນນີ້ເນາະ ເພາະວ່າຊາວບ້ານເຂົາເຈົ້າໄປອາບນ້ຳ ຕັກນ້ຳ ຕຳເຂົ້າພີ່ນ້ອງເອີຍເນາະ ກໍຍັງມີໄດ໋ ເຖິງວ່າຈະມີໄຟຟ້າ ແຕ່ວ່າທາງນີ້ຈະຕຳເຂົ້າຄືກັນ. ຄືເຮືອນຫຼັງນີ້ກໍເປັນອີກເຮືອນຫຼັງໜຶ່ງທີ່ວ່າບໍ່ໄດ້ເຂົ້າໄຟຟ້າພີ່ນ້ອງເນາະ ເຂົາຈະໃຊ້ໄຟໂຊລາເຊວເອົາ. ໂຕນີ້ຈະເປັນເຄື່ອງສີບູຮານ ຫຼືວ່າຄົກຕຳເຂົ້ານັ້ນເອງພີ່ນ້ອງເນາະ. ຄົນໃນເຂດຊົນນະບົດເຮົາ ເຂົາຈະໃຊ້ໂຕນີ້ແຫຼະພີ່ນ້ອງເນາະ ໃນການຕຳເຂົ້າຍາມເຊົ້າຍາມແລງເດີ. ສະບາຍດີ ເບັນຊວນ ເວົ້າພາສາລາວໄດ້ ພາສາຫວຽດໄດ້ ສະບາຍທາງນີ້. ເຮືອນເພິ່ນເດ້ນີ້ ຫຼັງສູງໆເລີຍ. ທາງນີ້ເພິ່ນເຮັດເຮືອນສູງໄວ້ກໍເພາະວ່າເພິ່ນຢູ່ໃກ້ນ້ຳໃກ້ຫ້ວຍ ສະນັ້ນຈະເຮັດເຮືອນສູງໆໄວ້ ຢ້ານນ້ຳຖ້ວມພີ່ນ້ອງ. ເຫັນບໍ່ ເຮືອນຊານເພິ່ນນີ້ຈະບໍ່ໄດ້ຝັງເສົາ ເຮືອນນີ້ຈະບໍ່ໄດ້ຝັງດິນ ຈະບໍ່ໄດ້ເທຄານຄືບ້ານເຮົາເນາະ. ຈະຊື້ຕີນເສົາປູນແບບຊີ້ມາຕັ້ງໄວ້ນະ ຕັ້ງໄວ້ແບບຊີ້ເລີຍໄດ໋. ທາງນີ້ຍັງໃຊ້ຄວາຍພີ່ນ້ອງ ຍັງໃຊ້ຄວາຍໃນການລາກແກ່. ນີ້ ອັນນີ້ຄືເຄື່ອງລາກແກ່ ເຂົາຈະໃຊ້ຄວາຍໃຊ້ງົວໄດ໋ ຄືລາກແກ່ເຄື່ອງຕ່າງໆນີ້ ແກ່ໄມ້ຕ່າງໆ ກໍໃຊ້ໂຕນີ້ພີ່ນ້ອງເອີຍເນາະ. ໄມ້ໃນກອງຕະຫຼາງນີ້ເພິ່ນຈະບໍ່ໄດ້ຂາຍ ເພິ່ນຈະກຽມໄວ້ເຮັດເຮືອນເຮັດຊານເພິ່ນເນາະ. ນີ້ເພິ່ນຊື້ກະເບື້ອງມາທີ່ຮຽບຮ້ອຍແລ້ວ. ອັນນີ້ກໍເປັນເສົາເຮືອນເພິ່ນ ເອົາໄວ້ໃຫ້ລູກໃຫ້ຫຼານເນາະ. ໄມ້ແປ້ນກໍມີແລ້ວພີ່ນ້ອງເອີຍ. ເອົາ ນີ້ແຫຼະກໍຄືວິຖີຊີວິດໃນຊົນນະບົດຫວຽດນາມເດີ ກໍຄ້າຍໆກັນກັບອັນຄົນລາວເຮົານະ. ບໍລິເວນນີ້ຈະເປັນບໍລິເວນທີ່ວ່າ ອັນນັ້ນ ໄຮ່ນາຂອງຊາວບ້ານເຂົາເຈົ້າພີ່ນ້ອງ. ນີ້ແຫຼະນາ ກໍຄືເຫັນພີ່ນ້ອງເອີຍ ນານ້ອຍໆເລີຍ ຢູ່ຕາມຕີນພູແບບຊີ້ເລີຍ. ໄດ້ບໍ່ຮອດ 10 ສອບ ບໍ່ໄດ້ຊ້ຳພີ່ນ້ອງເອີຍ ເຂົ້າຢູ່ທາງນີ້ນະເນາະ. ໄດ້ສອບໜຶ່ງກໍຖືວ່າດີແລ້ວ ໝູ່ບ້ານເຂົາເຈົ້ານີ້ເນາະ. ເບິ່ງພຸ້ນ ເຮືອນເຂົາເຈົ້ານີ້ ໂອ້ ວິວ 360 ອົງສານີ້ ພູເຂົາທັງນັ້ນເລີຍເດ້ ເຮືອນເຂົາເຈົ້ານີ້. ເຂົາຢູ່ເລາະລຽບໄປແບບຊີ້ແຫຼະພີ່ນ້ອງເນາະ ຢູ່ຕາມພູເຂົາໄປແບບຊີ້. ມາໃນນີ້ແຮ່ງບໍ່ມີໄຟຟ້າເລີຍນະ ສ່ວນຫຼາຍເຂົາຈະໃຊ້ໄຟໂຊລາເຊວເທົ່ານັ້ນພີ່ນ້ອງ ຫຼືວ່າໝໍ້ຍົກໝໍ້ແບ່ງເທົ່ານັ້ນເນາະ ໃນການເບິ່ງໂທລະທັດ ເບິ່ງທີວີຕ່າງໆ ສື່ສານໂລກພາຍນອກນີ້ ໜ້າຈະ ອິນເຕີເນັດຂອງຫວຽດນາມນີ້ໜ້າຈະໄດ້. ອັນນີ້ຄືສວນໝາກກ້ວຍເຂົາເຈົ້າ. ຍອມຮັບວ່າດິນເຂດນີ້ເປັນດິນທີ່ວ່າດີງາມພີ່ນ້ອງ ຄັກເນາະ. ເຂົາຈະບໍ່ໄດ້ໃສ່ປຸ໋ຍເຄມີນະ ທາງເຂດນີ້ເຂົາຈະບໍ່ໄດ້ໃສ່ປຸ໋ຍເຄມີ ໃສ່ຂີ້ງົວຂີ້ແບ້ຕ່າງໆເນາະ. ສຳບາຍດີ ສຳບາຍດີ ສຳບາຍດີ. ບໍ່ເຂົ້າໃຈເລີຍ. ໂອ້ ໃຊ້ສັນຍານຫວຽດນາມບໍ່? ໂອ້ ເພິ່ນຫຼິ້ນໂທລະສັບ ຄືສັນຍານຫວຽດນາມໃຊ້ໄດ້. ແມ່ນເພິ່ນ ໂອ້ ຢູ່ກັນຫຼາຍຄົນຂະໜາດເລີຍ. ເອົ້າ ອັນນີ້ ລົດນີ້ມາແຕ່ເມືອງກົງຈິເນາະ ລົດຫວຽດນາມນີ້ ມາແຕ່ຕົວເມືອງ ເມືອງກົງຈິພີ່ນ້ອງ. ອັນນີ້ຄືເອົາໃສ່ຄວາຍບໍ່? ໂອ້ ໃສ່ຄວາຍລາກໄມ້. ເຂົາຮ້ອງຫຍັງພາສາທາງນີ້? ປະຕູ. ປະຕູ. ໂອ້ ເອົາ ອັນນີ້ຄືຄານໃສ່ຄວາຍພີ່ນ້ອງ ປະຕູເນາະ. ເພິ່ນກຳລັງຊິໄປວຽກເພິ່ນເດ້ນີ້ເນາະ. ໂອ້ ໃສ່ລາງນ້ຳແບບຊີ້ເລີຍພີ່ນ້ອງ ນີ້ ລາງນ້ຳໄວ້ໂຕ່ງນ້ຳໃຊ້ເວລາຝົນຕົກເນາະ. ເອົາທໍ່ PVC ມາປະດິດຄິດແຕ່ງເອົາພີ່ນ້ອງເອີຍເນາະ. ນີ້ ເຮັດແບບຊີ້ເອົາເລີຍນະ. ຄັກໄປອີກແບບ. ເປັນເຮືອນແບບດັ້ງເດີມຂອງຄົນໃນຊົນເຜົ່າໂປະກະໂດເຮົາເນາະ. ເປັນເຮືອນດັ້ງເດີມອີ່ຫຼີເດ້ພີ່ນ້ອງ ອັນນີ້ຫາຍາກ. ຢູ່ທາງເຂດຊາຍແດນ ຢູ່ທາງຫວຽດນາມນີ້ກໍມີຫຼາຍເຮືອນຊານແບບຊີ້ເນາະ. ສະບາຍດີອີ່ພໍ່ ໄປທີເດີ. ສະໝໍເປາະ ເປາະປີໄດບໍ່? ໂອ້ ເປາະປີໄດເນາະ. ທາງນີ້ເວົ້າພາສາຫວຽດນາມກໍໄດ້ ເວົ້າພາສາພື້ນຖານຊົນເຜົ່າກໍໄດ້ເນາະ. ແຕ່ພາສາລາວນີ້ບໍ່ເຂົ້າໃຈປານໃດ. ໄດ້ບາງສ່ວນເນາະ. ໄດ້ບໍ່ຫຼາຍເນາະ. ບໍ່ໄດ້. ໂອ້ ບໍ່ໄດ້ເລີຍ. ໂອ້ ເຂົ້າໃຈແຕ່ວ່າບໍ່ໄປເທົ່ານັ້ນພີ່ນ້ອງເນາະ. ແຕ່ວ່າເວົ້າຍາວໆໄປເພິ່ນກໍບໍ່ເຂົ້າໃຈດອກ ເພາະເພິ່ນຊິໄປໄຮ່ໄປສວນພຸ້ນແຫຼະ ລົງໄປພຸ້ນພີ່ນ້ອງ. ເຮືອນຫຼັງນີ້ແຮງຄັກເລີຍພີ່ນ້ອງເນາະ ແຮງຄັກເລີຍ. ບັນຍາກາດ 360 ອົງສາກໍຄືພູເຂົານະ ພູເຂົາອ້ອມຮອບເລີຍພີ່ນ້ອງເນາະ. ພູເຂົາທັງນັ້ນ ລຸ່ມໆລົງໄປນະຈະເປັນໄຮ່ນາຂະເຈົ້າ. ຊ່ວງນີ້ເຂົາເຮັດນານະ ເຮັດນາແຊງນາປີນະທາງນີ້ເນາະ. ແຕ່ວ່ານາປີນີ້ບໍ່ໂນດ ບໍ່ຮູ້ຄືກັນວ່າເຂົາເຮັດຫຼືບໍ່ພີ່ນ້ອງ ແຕ່ວ່າເຂົາດຳນາແລ້ວເດ້. ນີ້ເຫັນບໍ່ ນາເຂົາຢູ່ລຸ່ມພຸ້ນເນາະ ເປັນທົ່ງນາທີ່ວ່າເຂົາເຈົ້າຂຸດເອງພີ່ນ້ອງເນາະ ເຂົາຂຸດເອງ. ການເຮັດໄຮ່ເຮັດນາຢູ່ທາງນີ້ກໍຖືວ່າຈະເລີນຂຶ້ນແລ້ວໄດ໋ພີ່ນ້ອງເນາະ. ຊາວບ້ານເຂົາເຈົ້ານີ້ໃຊ້ລົດໄຖໃນການໄຖນາຕ່າງໆ. ຊ່ວງນີ້ເຂົາເຈົ້າເຮັດນາແລ້ວໄດ໋ ເຂົາກຳລັງໄປລົງໄປໄຖນາແລ້ວພີ່ນ້ອງເນາະ. ເຮັດນາດຳນາເປັນທີ່ຮຽບຮ້ອຍແລ້ວແຫຼະ. ນີ້ເຮືອນຊານເຂົາເຈົ້າ ກໍຖືວ່າເປັນເຮືອນຊານທີ່ວ່າຊົງເກົ່າຊົງເດີມເນາະ. ເປັນເຮືອນໄມ້ທັງໝົດເລີຍນະ ເປັນເຮືອນໄມ້ທັງໝົດເລີຍ. ສະບາຍດີ ມາແຕ່ເຮັດນາບໍ່? ໂອ້ ດຳນາເນາະຍາມນີ້ເນາະ. ທາງນີ້ດຳນາເດ້ພີ່ນ້ອງເອີຍເນາະ. ການສື່ສານຢູ່ຂ້າງນີ້ກະຢາກລຳບາກໜ້ອຍໜຶ່ງເດີພີ່ນ້ອງ ເພາະໂນດກະບໍ່ເປັນພາສາຫວຽດນາມແລ້ວ ຕ້ອງຂໍໂທດຂໍອະໄພນຳ. ມີແຕ່ພະຍາຍາມຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ແຫຼະການສື່ສານຂອງເພິ່ນພີ່ນ້ອງເນາະ. ອັນນີ້ກໍຄືຈານດາວທຽມ ຫຼືວ່າຈານທີວີໂທລະທັດນັ້ນເອງ. ການສື່ສານໂລກພາຍນອກ ນອກຈາກຈະຫຼິ້ນເນັດໄດ້ແລ້ວ ແຕ່ວ່າເຂົາເຈົ້າກໍບໍ່ຖິ້ມບໍ່ໄດ້ປະທີວີແບບຊີ້. ແຕ່ວ່າທາງບ້ານເຮົາ ຄືໃນເມືອງເຮົານີ້ກໍບໍ່ຄ່ອຍໄດ້ເບິ່ງແລ້ວແຫຼະພີ່ນ້ອງ ທີວີນີ້ເນາະ. ເບິ່ງແຕ່ອິນເຕີເນັດຢ່າງດຽວ ດຽວນີ້ເບິ່ງໂທລະສັບຢ່າງດຽວເລີຍ. ໂອ້ ເພິ່ນໃຊ້ໝາກໄຖແບບຊີ້ເລີຍເດ້ ນີ້ເຫັນບໍ່? ໝາກໄຖບໍ່ໄດ້ໃຫຍ່ພີ່ນ້ອງ ບໍ່ຄືກັບບ້ານເຮົາ ບ້ານເຮົາໃຊ້ໝາກໄຖໃຫຍ່ກວ່ານີ້ ໃຊ້ໝາກໄຖນ້ອຍໆ ເພາະວ່ານາຢູ່ທາງເຂດນີ້ເປັນນານ້ອຍໆ ນາບໍ່ໃຫຍ່ເນາະ. ເນື້ອທີ່ການເຮັດໄຮ່ເຮັດນາເພິ່ນກໍບໍ່ໄດ້ຫຼາຍປານໃດດອກພີ່ນ້ອງເອີຍ ນ້ອຍໆເນາະ. ນີ້ກໍຄືເຫັນເລາະລຽບຕາມອັນຕີນພູນີ້ມາ ເລາະລຽບຕາມເຮືອນຕາມຊານເພິ່ນເນາະ ກໍຊິເປັນໄຮ່ນານ້ອຍໆແບບຊີ້. ນີ້ກໍຄືເຂົາເຈົ້າອັນໄຖຮຽບຮ້ອຍແລ້ວ ມີແຕ່ຊິກຽມດຳນະ ນີ້. ເອົາ ນີ້ແຫຼະພີ່ນ້ອງເອີຍເນາະ ການເຮັດໄຮ່ເຮັດນາ. ອັນນີ້ກໍຄືປ້ານຄັນນາໄປພ້ອມນະ ຢູ່ລຸ່ມພຸ້ນ ຢູ່ລຸ່ມພຸ້ນປ້ານຄັນນາພ້ອມເນາະ. ກ່ອນຈະເຮັດໄຮ່ເຮັດນາ ເຂົາຕ້ອງໄດ້ຈ້ຳກ່ອນເດີພີ່ນ້ອງ. ນີ້ ອັນນີ້ກໍຄືເຮືອນຜີເນາະ ທີ່ວ່າເຂົາເຈົ້າສ້າງຂຶ້ນມາ ຜີປູ່ ຜີຍ່າ ຜີໄຮ່ ຜີນາຕ່າງໆ ພີ່ນ້ອງ ທີ່ວ່າເຂົານັບຖື ເຂົາຈະຈ້ຳໝູຢູ່ນີ້ ຈ້ຳໄກ່ຢູ່ນີ້ເນາະ. ເພາະວ່າຄວາມເຊື່ອຂອງເຂົາກໍຄືການຈ້ຳນີ້ ຄືການໄຫວ້ຜີຕ່າງໆນີ້ ເພື່ອວ່າຈະໄດ້ຮັບຜົນຜະລິດໃຫ້ມັນໄດ້ຫຼາຍໆ ພີ່ນ້ອງເນາະ ໃນຄວາມເຊື່ອຂອງເຂົາ. ແຕ່ວ່າໃນຄວາມເຊື່ອຂອງເຮົາພັດແຕກຕ່າງກັນໄປພີ່ນ້ອງເອີຍເນາະ. ເອົາ ອັນນີ້ກໍຄືຄວາມເຊື່ອຂອງຄົນໃນເຂດຊົນນະບົດ ບໍ່ວ່າຈະເປັນລາວ ຫວຽດນາມ ພີ່ນ້ອງເນາະ. ທໍ່ນ້ຳນີ້ຈະເປັນທໍ່ນ້ຳລິນນະ ທີ່ຕໍ່ໄປໃສ່ເຮືອນໃສ່ຊານ ເຂົາເຈົ້າຕໍ່ນ້ຳມາແຕ່ຫົວພູ ໄປໃສ່ທໍ່ໂຕນີ້ແຫຼະພີ່ນ້ອງເອີຍເນາະ. EP ນີ້ກໍຄືບ່າວໂໜດກັບບ່າວຄຸຍ ແລ້ວກໍບ່າວຄົມເນາະ ໄດ້ພາພໍ່ແມ່ພີ່ນ້ອງມາທີ່ຊົນນະບົດຫວຽດນາມພີ່ນ້ອງເນາະ. ເຂດນີ້ຖ້າວ່າເຮົາຈະເຂົ້າມາກໍເປັນເຂດທີ່ວ່າຫວງຫ້າມເດີພີ່ນ້ອງ ຈະເຂົ້າມາຫຼິ້ນມາທ່ຽວນີ້ບໍ່ໄດ້ ບໍ່ແມ່ນສະຖານທີ່ທ່ອງທ່ຽວ. ຖ້າວ່າໃຜ ໃຜຊິມາ ຄືບ່າວໂນດມານີ້ກໍເປັນຄົນລາວເນາະ ມາຖິ່ນໄດ້ ແຕ່ວ່າຈະເປັນພີ່ນ້ອງຝັ່ງໄທ ຫຼືວ່າຕ່າງປະເທດ ຈະເຂົ້າມາບໍ່ໄດ້ເດີພີ່ນ້ອງ. ຂະໜາດບ່າວໂນດມາ ບ່າວໂນດກໍຕ້ອງໃຫ້ຄົນພື້ນທີ່ ຫຼືວ່າບ່າວຄຸຍບ່າວຄົມນີ້ ພາເຂົ້າມາຫຼິ້ນມາທ່ຽວພີ່ນ້ອງເນາະ ເພື່ອວ່າຈະຫາທິວທັດໃໝ່ໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ກໍຄືທິວທັດທີ່ເມືອງຫວຽດນາມ ຫຼືວ່າປະເທດຫວຽດນາມນັ້ນເອງພີ່ນ້ອງເນາະ. ເອົ້າ ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເນາະ ຕ້ອງຂໍຂອບອົກຂອບໃຈຫຼາຍໆ ທີ່ຊັບພອດທຸກໆຢ່າງໃຫ້ເນາະ. ການເບິ່ງ 1 ວິ 2 ວິ 3 ວິ ຫຼືວ່າເບິ່ງຈົນໝົດຄລິບ ກໍຄືການຊັບພອດບ່າວໂນດ ແລະກະທີມງານສຳລັບຫຼາຍໆຄົນໃນການເຮັດຄລິບ ເພື່ອວ່າຈະເຮັດຄລິບ ແລະກະເພື່ອວ່າເປັນທຶນຮອນໃນການເຮັດຄລິບຕໍ່ໆໄປເດີພີ່ນ້ອງນະ. ເອົາ ກໍຕ້ອງຂໍຂອບອົກຂອບໃຈຫຼາຍໆພີ່ນ້ອງເນາະ. ລ່ຳລາໄປກ່ອນພີ່ນ້ອງ ດຽວນີ້ເຮົາຈະຂ້າມໄປເລີຍ ຂ້າມໄປອັນປະເທດລາວບັດນີ້ເນາະ. ຢູ່ນາ ຢູ່ນາ. ໂອ້ ມາແລ້ວ. ເອີ ໄດ້ບໍ່? ໃຊ່ໆ ໄອ້ເບິ່ງແດ່ ເບິ່ງແດ່. ຫອຍ ໃຊ່ຫອຍ ກລໍ. ວ້າວ ໜັກເຕີບເດ້ນີ້ເນາະ ຫອຍຈູບ. ເອີ ໄປໆ ເພິ່ນມາລ້າງຕີນ ເພິ່ນກໍຊິເມືອເຮືອນແຫຼະ. ຄິດວ່າໄປຫາຢູ່ນີ້ ຫາກໍມາແທ້ ບໍ່ໄດ້ຫາກໍມາເນາະ. ມາແຕ່ຫາຫອຍ. ໂອ້ ເຕັມກະພາງເພິ່ນເລີຍ ມັດໃສ່ແອວ ແບກໃສ່ບ່າ. ອັນນີ້ຄົນມາແຕ່ລາວເດ້ ໄປຫາຢູ່ຝັ່ງຫວຽດເນາະ. ໄປຫາຢູ່ຝັ່ງຫວຽດ ເພາະວ່າຢູ່ລາວບໍ່ມີນາ. ບໍ່ມີນາ. ຢູ່ຫວຽດນາມລະມີນາ. ແມ່ນ. ເອີ ເຮົາກໍໄປຫາກັນສະບາຍເດ້ ເນາະ ເພາະວ່າຢູ່ນີ້ກໍຢູ່ຕິດກັນເລີຍ. ເອີ ຢູ່ຕິດກັນ ຂ້າມແມ່ນ້ຳໄປແລ້ວກໍແມ່ນລະ ບໍ່ມີຊາຍແດນ ບໍ່ມີຫຍັງ. ເອີ ເອົາ